ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າ ອັບເດດຕອນສວຍໆ ມື້ນີ້ ອີ່ພໍ່ກັບບ່າວທອນອອກມາເຮັດວຽກ ແລະທຸກຄົນ ຕອນນີ້ 9 ໂມງເນາະ 9 ໂມງແລງນະທຸກຄົນ ຄືເຮົາສັ່ງອັນປະຕູມາທຸກຄົນ ປະຕູບັງອຽມ ນີ້ເປັນຈັ່ງໃດ ຄວາມກວ້າງແມັດ 80 ເນາະ ຄວາມກວ້າງບໍ ທາງຕັ້ງມັນຫັ້ນແມັດ 10 ທຸກຄົນ ປະຕູໂຕນີ້ ປະຕູບັງອຽມທຸກຄົນ ຈັກຊິຖືກບໍ່ຖືກ ອາດຈະໃສ່ໄດ້ຢູ່ຕິ ພໍດີອ້າຍດອນເພິ່ນເຂົ້າໄປອັນ ສົ່ງລຸງເພິ່ນເນາະ ໄປປາກເຊ ກໍເລີຍວ່າຖືໂອກາດໃຫ້ເພິ່ນເຂົ້າໄປເບິ່ງປະຕູໃຫ້ເລີຍ ຢູ່ຕັງຈະເລີນທຸກຄົນ ໃຫ້ເພິ່ນຊື້ມາ ປະຕູບັງອຽມນີ້ກໍລາຄາ 2 ລ້ານປາຍເນາະທຸກຄົນ ຢູ່ຫ້ອງໝໍນ້ອຍຊື້ອັນຕອນຕະກີ້ປະມານ 8-9 ແສນນີ້ແຫຼະເນາະ ແຕ່ດຽວນີ້ຂຶ້ນເປັນ 2 ລ້ານ ແຕ່ວ່າໂຕນີ້ມັນຊິມີສາມປະຕູເນາະ ມີສາມປະຕູ ມັນມີອີກແບບໜຶ່ງກໍສີ່ປະຕູເນາະ ສີ່ປະຕູ ແຕ່ຄວາມກວ້າງສ່ຳກັນນີ້ແຫຼະທຸກຄົນ ໂຕນັ້ນລາຄາ 4 ລ້ານປາຍ ໂອ້ ປະມານ 4 ລ້ານເນາະ ແພງຂະໜາດທຸກຄົນເລີຍ ເຮົາກໍເລີຍເອົາໂຕລາຄາ 2 ລ້ານຊະ ນີ້ມາແລ້ວທຸກຄົນ ປະຕູເຮົາ ອັນນີ້ປະຕູໜ້າຕ່າງ ຫຼາຍຄົນຖາມວ່າ ບ່າວນ້ອຍບໍ່ມີໜ້າຕ່າງບໍ່ ຈັ່ງຊີ້ເນາະ ມີຢູ່ເດີທຸກຄົນ ນີ້ແຫຼະ ຊິໃສ່ປະຕູໜ້າຕ່າງກະຈົກ ມັນຈັ່ງຊິສະຫວ່າງເນາະ ຈັ່ງຊິແຈ້ງແດ່ ທຸກຄົນ ຕອນນີ້ອັນ ລົດເຂົາເຈົ້າມາເນາະ ລົດເຂົາເຈົ້າມາເລີ່ມເຮັດວຽກນະ ລົດຈົກ ລົດອັນດູດ ກໍຄືຕາມທີ່ບ່າວນ້ອຍຖ່າຍມື້ເຊົ້ານີ້ແຫຼະເນາະ ເຂົາເຈົ້າກໍເລີ່ມມາດູດ ດູດຊື່ເລີຍຈາກທາງມາເນາະທຸກຄົນ ດູດມາຊື່ ຊື່ດິນໂຕນີ້ເນາະ ແລ້ວກະຊິມາເຮັດທາງລ້ຽວມາໃໝ່ເນາະ ເຂົ້າມາຖຽງໃໝ່ທຸກຄົນ ປະມານນີ້ເນາະ ຊື້ມາບ່ອນອ້າຍສຸກເພິ່ນຊິເຮັດອັນ ເປັນບ້ານສວນເພິ່ນຢູ່ນີ້ເນາະ ເຮັດໂຄກໜອງນາບໍ ນີ້ທຸກຄົນ ອັນນີ້ຊິເປັນເຂດແດນເດີທຸກຄົນ ຊຸມທີ່ເຂົາເຈົ້າດູດນີ້ແມ່ນເຂດແດນດິນບ່າວນ້ອຍເບິດເນາະ ເປັນຫົນທາງລົງມາ ທີ່ຈະຊື້ໄວ້ທຸກຄົນ ຖ້າບໍ່ຊື້ໄວ້ນີ້ກໍຈັກໃຜມາຊື້ ເຮົາກໍຊິບໍ່ໄດ້ທ່ຽວເລີຍເດ້. ໂອ້ ເຂົາຈະໄຖແນ່ເລີຍເນາະ ເພາະວ່າອ້າຍສຸກກັບອ້າຍດອນບອກເພິ່ນວ່າຈັ່ງໃດ ໄຖເຮັດໄຮ່ນາບໍ່ເນາະ ເຮັດໄຮ່ນາຄືຢູ່ ເຮັດໄຮ່ນາໃຫຍ່ ບໍ່ໄດ້ໃຫ້ອ້າຍດອນລາວໄຖນາ. ປາດ ຢາກໄດ້ເດ້ທຸກຄົນເອີຍ ລົດອັນນີ້ ເອົາໄວ້ໄຖ ໄຖມັນເບິດລົດແຖວນີ້ທຸກຄົນ ໄຖເຮັດນັ້ນເຮັດນີ້ນະ. ນີ້ທຸກຄົນ ເຂົາເຈົ້າໄຖຫຼຸດຊື່ມາແຕ່ພຸ້ນເນາະ ເຮັດຫົນທາງລົງມາ. ເບິ່ງ ລັດຊື່ຫົນທາງມາເລີຍທຸກຄົນເອີຍ ມັນຊິເປັນທາງຊື່ຍາວມາເລີຍ. ອັນນີ້ຊິເປັນກໍໜໍ່ໄມ້ ແຕ່ຄາວເຈົ້າຂອງເກົ່າເພິ່ນປູກໄວ້ເນາະທຸກຄົນ. ຈັກແມ່ນຜູ້ໃດມາຕັດ ໜໍ່ໄມ້ເກີດກໍບໍ່ຍັງທຸກຄົນ ເຮົາບໍ່ໄດ້ອ້ອມຮົ້ວ ພຸ້ນແຫຼະ ມື້ໜ້າມື້ໃນພຸ້ນເນາະ ບາງທີຊິອ້ອມຮົ້ວດີໆ ທຸກຄົນ ອ້ອມຮົ້ວອ້ອມອັນນີ້ໃຫ້ມັນໄດ້. ຊື້ແນວອັນຂຸດຫຼັກຮົ້ວມາບໍ່ທຸກຄົນ ມາອ້ອມຮົ້ວເຂດແດນເຮົານີ້ນະ ອ້ອມສຸດນີ້ຈັກຊິເບິດເທົ່າໃດ. ຊື້ຈັກແນວອັນຂຸດດິນມາ ເຈາະດິນເຮັດຫຼັກຮົ້ວເນາະ. ແຕ່ວ່າດິນແຖວນີ້ຫັ້ນເປັນດິນຊາຍເນາະທຸກຄົນ ສ່ວນຫຼາຍເປັນດິນຊາຍເບິດ ເຂດເທິງໆ ຈັ່ງຊິເປັນດິນຫີນແຮ່ເນາະ. ນີ້ ຂຸດມາເລີຍ. ໂອ້ ແຕ່ວ່າດິນຂ້າງນັ້ນຕິບໍ່ໄດ້ເຮັດຫຍັງທຸກຄົນ ວ່າແຫຼະ. ຮອດແຕ່ນີ້ບໍ? ລົດຈົກກະເຮັດຢູ່ເທິງທຸກຄົນ ເຂົາເຈົ້າເຮັດຄາວດຽວກັນລະນີ້ເນາະ. ນີ້ມາຖ້າເບິ່ງວ່າເຂົາເຈົ້າຊິຄູນຂຶ້ນຈັ່ງໃດ ແຖວນີ້ເຂົາຊິເຖີກຢູ່ບໍ່ເນາະ ແຖວໄຮ່ນານີ້. ມີຫົນທາງລົງມາກໍສະດວກສະບາຍເດ້ບັດນີ້ພີ່ນ້ອງ ເປັນຕາມ່ວນຂຶ້ນກວ່າເກົ່າ ຖ້າມີເຮັດເສັ້ນທາງເນາະ. ອັນນີ້ກໍເປັນດິນນາຢູ່ທຸກຄົນ ແຖວນີ້ຍັງເປັນດິນຊາຍຢູ່ເນາະ ແຖວນີ້ນະເຮັດນາໄດ້ຢູ່ ແຕ່ແຖວຂຶ້ນເທິງໄປນີ້ມັນເປັນດິນຫີນແຮ່ເບິດ ແຖວເຂດຫົນທາງ ແຕ່ແຖວນີ້ກໍເປັນດິນຊາຍເບິດ ແຖວປ່ານີ້ເນາະ ມີແຕ່ເປັນດິນແບບນີ້ເລີຍທຸກຄົນ. ອາກາດຮ້ອນ ໄປທຸກຄົນ ມາຕໍ່ເບິ່ງວ່າມື້ນີ້ເຮົາຊິເຮັດຫຍັງແດ່. ໜ້າຈະເທຄານອັນບົ້ງປະຕູເນາະ ເທຄານບົ້ງກົບປະຕູ ແລ້ວກະກໍ່ໃຫ້ມັນແລ້ວ. ຕອນນີ້ໃຫ້ບ່າວທອນເພິ່ນເຮັດແບບໃຫ້ ກຳລັງເຮັດແບບເທ. ມາທຸກຄົນ ທີແລກບ່າວນ້ອຍວ່າເຂົາເຈົ້າຊິເຮັດອັນໄຮ່ນາໃຫ້ເລີຍເນາະ ບໍ່ແມ່ນເນາະທຸກຄົນ ເຂົາເຈົ້າເຮັດແຄ່ທາງຊື່ໆ ແຕ່ວ່າຊິຖົມທາງໃຫ້ມັນສູງນີ້ ເຂົາຊິເອົາດິນມາແຕ່ໃສ? ນີ້ ຫົນທາງເຮົາຊິເຮັດແມ່ນເຮັດລັດຊື່ມາເນາະ ລັດຊື່ມາແລ້ວກະໂຄ້ງມານີ້ທຸກຄົນ ລັດຊື່ມາແລ້ວກະມີຫົນທາງທ່ຽວເຂົ້າໄປນານຳເນາະທຸກຄົນ. ມາຊື່ນີ້ ບ່ອນລົດເຂົ້າໄປນາ. ແຖວນີ້ມັນເປັນດິນຊາຍ ດິນຊາຍມັນຄືຊິບໍ່ລົ້ມປານໃດດອກທຸກຄົນ ຖ້າລົດຢຽບໄປຢຽບມາ ຄາວດຽວມັນກະແໜ້ນ. ເບິ່ງວ່າເຂົາຈະເຮັດຈັ່ງໃດອີກ. ເຂົາກະຢຽບໄປຢຽບມາຢູ່ນີ້ເນາະ. ຊ່ຳນີ້ມັນບໍ່ສູງດອກທຸກຄົນ ຄັນບໍ່ເອົາດິນມາກວດໆໆ ມາໃສ່ຄູນໆຂຶ້ນ. ເຮັດຄາວດຽວນະ ຕອນນີ້ 9 ໂມງ ເຂົາເຈົ້າມາເຮັດແຕ່ລະ ເບິ່ງບ້ານນີ້ກະເຄິ່ງມື້ໜຶ່ງນະ ຄາວດຽວກະແລ້ວ. ວ່າລາຄາອັນທີ່ທຸກຄົນ ແພງຂະໜາດ 30-40 ລ້ານ 40 ປາຍລ້ານເນາະ ລວມເຖິງຕົວນີ້ທີ່ຈ້າງມາ. ດຽວຊິໄປຖາມເບິ່ງກ່ອນວ່າເພິ່ນຊິເຮັດຈັ່ງໃດ ຊິບໍ່ກວດເຂົ້າມາບໍ່ແຖວນີ້ ເຮັດໃຫ້ມັນພຽງໆເນາະ. ອັນນີ້ມີແຕ່ໄຖແຕ່ທາງຊື່ໆ ອັນນີ້. ນີ້ທຸກຄົນ ເປັນທາງລົງ ແລ້ວກໍອ້ອມໄປຖຽງເນາະ ປະມານ ໂອ້ ຕົ້ນຍາງເຮົາເດ້ ຕົ້ນຍາງກໍຊິເອົາອອກບໍ່? ເບິ່ງເຊົ້ານີ້ທຸກຄົນ ໝາຊິລົງມາຄົບແບ້ອີກແລ້ວ ມັນເຫັນຍ່າງດິ້ວໆໆມານີ້ ມັນກຳລັງຊິມາຄົບ ແຕ່ວ່າອ້າຍດອນບໍ່ໄດ້ປ່ອຍແບ້ເບິ່ງເຊົ້ານີ້ ເພິ່ນບໍ່ຢູ່ ເຂົ້າໄປເຊ ກຳລັງມາປ່ອຍບາງຢ່າງທຸກຄົນ. ແຕ່ມັນກໍຊິຫາລາຍມາຄົບອີກນະທຸກຄົນ ຂະໜາດລ້ຽງຢູ່ນາຍັງ ບໍ່ໄກໆໝູ່ຍັງມີໝາ ຈັກໝາໃຜ. ແຕ່ວ່າມານ້ອຍຖ່າຍຄລິບເອົາໜ້າມັນໄວ້ ບັດນັ້ນຊິລອງໄປຖາມຄົນໃນບ້ານເບິ່ງເນາະ ວ່າເປັນໝາຜູ້ໃດນະ. ໂອ້ ເຈົ້າຫຼຸດອອກເບິດແລ້ວນີ້. ປ່າຫັ້ນຮອດພຸ້ນແຫຼະທຸກຄົນ ຮອດແຖວຕົ້ນໄມ້ສູງໆໆພຸ້ນ ແມ່ນເຂດແດນບ່າວນ້ອຍນະ ແຖວກໍຕົ້ນໄມ້ສູງພຸ້ນລະ. ແຖວນີ້ເຂົາເຈົ້າຖາງ ເຈົ້າຂອງເກົ່າເຂົາເຈົ້າຖາງອອກເນາະ. ຄັນເຖິກກໍຄືຊິເຫັນເຂດແດນຢູ່ທຸກຄົນ FC ແນະນຳຢູ່ວ່າໃຫ້ເຖິກປ່າອອກ ແຕ່ວ່າເຮົາຍັງບໍ່ທັນຮູ້ວ່າຊິເຮັດຫຍັງ ແລ້ວກະບໍ່ທັນມີງົບປະມານອີ່ຫຍັງ ພຸ້ນແຫຼະ ອະນາຄົດຂ້າງໜ້າພຸ້ນແຫຼະທຸກຄົນ ວ່າຊິເຮັດຫຍັງແດ່. ເຫຼືອໂຕນີ້ຕິພີ່ນ້ອງເອີຍ ບາດນີ້ ດິນໂຕນີ້ໄປຫານີ້ ຊິເຮັດຈັ່ງໃດ ເຮັດຫຍັງເດ້ເນາະ ມັນຄາຕົ້ນໄມ້ໂຕນີ້ ຄືຊິແມ່ນໄວ້ປູກຜັກບໍ ປູກຜັກ ປູກຕົ້ນໄມ້ເນາະ ປູກກໍຜັກກໍໄຜ່ໃສ່ບໍ ແຖວນີ້ຄືຊິບໍ່ໄດ້ເຮັດຫຍັງແລ້ວແຫຼະ ເພາະວ່າທາງຕັດມາທາງນີ້ແຫຼະ ຄັນເຮັດກໍຊິແມ່ນເຮັດຢູ່ໃນນີ້ແຫຼະທຸກຄົນ. ໄປພີ່ນ້ອງ ດຽວວັນນີ້ໄປຂໍໂຕໄປເຮັດວຽກອີກເນາະ ບາດນີ້ ໂຕໄປເຮັດວຽກກໍ່ແລ້ວກໍເທຄານໃຫ້ມັນແລ້ວ. ດຽວຖ້າຕິດຕາມຊົມຢູ່ຊ່ອງອ້າຍສຸກພຸ້ນເດີ ເພິ່ນຊິອັບເດດໃຫ້ເບິ່ງ. ແຕ່ວ່ານັ້ນມາບອກຄ່າວໆໄວ້ເນາະ ປະມານນີ້ທຸກຄົນ ກໍຈະເຮັດຫົນທາງມາກໍໄດ້ ເຮັດກຽບໄປນີ້ ແຄ່ນີ້ແຫຼະທຸກຄົນ ຮອດນີ້ກໍພໍ. ແຕ່ວ່າອ້າຍສຸກຄືຊິບອກເຂົາເຈົ້າໃໝ່ວ່າໃຫ້ເອົາດິນແຖວນັ້ນມາຄູນຂຶ້ນເນາະ. ເພາະວ່າຄັນຊິເຮັດຊ່ຳນີ້ກໍຊ່ຳບໍ່ແມ່ນທາງດອກນີ້ ບໍ່ມີວິດ ອັນນັ້ນ ດິນມີແຕ່ໄຖແລ້ວກໍຢຽບ ຢຽບຊື່ໆນີ້ທຸກຄົນ. ຖ້າເຮົາບໍ່ໄຖດິນ ໄຖດິນມາຄູນຂຶ້ນໃຫ້ມັນສູງໆເນາະ. ໄປ ພໍ້ກັນຄລິບໜ້າພີ່ນ້ອງ. ດຽວອັບເດດໃຫ້ເບິ່ງສ່ຳນີ້ກ່ອນເດີ ບາຍບາຍ. ນີ້ແຫຼະ ຄືຊິເຮັດມາທາງນີ້ແຫຼະທຸກຄົນ. ເພິ່ນເຮັດມາທາງນີ້ກະບໍ່ຮູ້ວ່າຮອດໃສ ຫຼືວ່າຮອດນີ້ບໍ່ ເຮັດມາຮອດນີ້ບໍ່. ມາທາງນີ້. ພໍ້ກັນຄລິບໜ້າ ບາຍບາຍ.